ເລື່ອງບ່າວບອນອອກມາຊີ້ແຈງໃນມື້ນີ້ໃຫ້ມັນລະອຽດກັບພີ່ນ້ອງເອີຍ ກໍຄືເລື່ອງມັດຂໍ້ຕໍ່ແຂນທ່ານໝໍ ແລະກໍເລື່ອງເງິນທີ່ຜູ້ໃຫຍ່ເພິ່ນໃຫ້ມາໃຊ້ຈ່າຍກັບທ່ານໝໍ ໃຫ້ FC ຜູ້ທີ່ເພິ່ນເບິ່ງ ຜູ້ທີ່ເພິ່ນບໍ່ທັນເຂົ້າໃຈໄດ້ຮັບຮູ້ ພີ່ນ້ອງເອີຍ. ເລື່ອງລາວຂອງຜູກແຂນໃນມື້ນີ້ ໃນຄັ້ງນີ້ ເວົ້າງ່າຍໆຊະເນາະ ແລ້ວກະມັນເປັນຮີດຄອງບ້ານເມືອງ ເຮັດໃຫ້ມັນແລ້ວມັນທົ່ວ ພີ່ນ້ອງເອີຍ. ຖ້າເຮົາບໍ່ເຮັດນີ້ ກະຄືວ່າລະ ເງິນທີ່ໄດ້ມາ ເມຍໄປຂາຍເສື້ອຜ້າມາ ຊິເອົາໄປຈ່າຍຄ່ານ້ຳເກືອ ມັນກະເປັນໄປບໍ່ໄດ້ເນາະ. ເຮົາຊິດູແລ ຈາກຫັ້ນມານີ້ກະເປັນເດືອນປາຍແລ້ວພີ່ນ້ອງ ເກືອບ 2 ເດືອນແລ້ວ. ຊິໃຫ້ເຮົາດູແລບໍ່ຜູກແຂນໃຫ້ມັນຫວິດມັນຫວ່າງ ໃຫ້ມັນແລ້ວມັນທົ່ວຈັກເທື່ອນີ້ ເຮົາຊິບໍ່ທຸກຕາຍບໍ່ພີ່ນ້ອງຫັ້ນນາເນາະ. ກະຄືເຮັດລະໃຫ້ມັນແລ້ວ ແລ້ວໄປ ລະເຮົາກະຊິດູແລຕາມໃນຖານະຄົນຊ່ອຍເຫຼືອທົ່ວໄປບາດນີ້ພີ່ນ້ອງເນາະ. ຖ້າເຮົາມີຜູ້ໃຫຍ່ເພິ່ນຊ່ອຍ ເຮົາກະຊິຊ່ອຍດ້ວຍເງິນຄຳເຮົານີ້ ຜູກແຂນໃຫ້ຮຽບຮ້ອຍແລ້ວ ແບບນີ້ເຮົາຢາກໄປກະໄດ້ ບໍ່ຢາກໄປກະໄດ້ ມັນແບບນີ້ນະພີ່ນ້ອງເນາະ. ລະບ່າວບອນຊິຂໍຊີ້ແຈງລາຍ ນະ ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນນຳກັນ. ມື້ນີ້ກໍເປັນຕອນເຊົ້າວັນອັງຄານພີ່ນ້ອງເອີຍ. ອາກາດກະໜາວພີ່ນ້ອງເອີຍ ມັນໜາວເຕັມແຂນ ມັນຍັງບໍ່ໄດ້ໃສ່ສົ້ງແຂນຍາວ ເສື້ອແຂນຍາວຢູ່ນີ້. ຫາກະລຸກຕອນເຊົ້າພີ່ນ້ອງເອີຍ ມື້ນີ້ກະໄດ້ວັນທີ 1 ໂອ້ໂທ້ ພີ່ນ້ອງເອີຍ ມື້ຄືນນີ້ເລກລາວອອກ ປ້າຍລົດ 6477 ນີ້ພີ່ນ້ອງເນາະ. ບໍ່ມີຜູ້ຖືກເລກບໍ່ນໍ ຮະ ພີ່ນ້ອງເອີຍ. ມື້ນີ້ທາງບ່າວບອນເອງກະຊິອອກມາຊີ້ແຈງຫຼາຍເລື່ອງພີ່ນ້ອງເອີຍ ຕ່າງໆນານາ ເລື່ອງກ່ຽວກັບທ່ານໝໍນີ້ລະພີ່ນ້ອງເອີຍ ຄ່າໃຊ້ຈ່າຍຕ່າງໆ ເງິນ ກ່ຽວກັບເງິນພີ່ນ້ອງເອີຍເນາະ ທີ່ວ່າເຮັດຜູກແຂນໃຫ້ທ່ານໝໍ ແລ້ວກະເລື່ອງລາວຕ່າງໆ ຫຼາຍຄົນທີ່ຄອມເມັນມາ ກະຊິຂໍອະທິບາຍໃນຄລິບນີ້ເລີຍເນາະພີ່ນ້ອງ ໃຫ້ FC ໄດ້ຟັງ ໃຫ້ FC ໄດ້ເຂົ້າໃຈນຳກັນພີ່ນ້ອງເອີຍເນາະ. ວ່າບອສເອງກະຍັງບໍ່ຄ່ອຍມີເວລາອອກມາເວົ້ານຳ FC ເນື່ອງຈາກມື້ນີ້ກະເລີຍຊິອອກມາຂໍອະທິບາຍ ແລະກະເລົ່າເວົ້າຊີ້ແຈງໃຫ້ຟັງທຸກໆຢ່າງພີ່ນ້ອງເອີຍ ທຸກໆເລື່ອງທີ່ FC ຜູ້ທີ່ບໍ່ທັນເຂົ້າໃຈກ່ຽວກັບຮີດຄອງປະເພນີບ້ານເມືອງຂອງພວກເຮົານີ້ແຫຼະພີ່ນ້ອງເອີຍເນາະ. ທາງບ່າວບອນກະຊິຂໍເວົ້າລາຍລະອຽດໃນຄລິບນີ້ລະພີ່ນ້ອງເອີຍເນາະ. ກະຄື ກ່ອນອື່ນບ່າວບອນຊິບໍ່ພາເວົ້າພື້ນເງິນເນາະ ຈັກໜ້ອຍຈັ່ງຊິເວົ້າ ດຽວຊິຂໍອະທິບາຍເລື່ອງນີ້ກ່ອນ ເລື່ອງຮີດຄອງປະເພນີເນາະ ທີ່ວ່າເຮັດຫຍັງ ທີ່ວ່າ FC ຜູ້ທີ່ເພິ່ນບໍ່ເຂົ້າໃຈເນາະ ຄືບໍ່ເກັບເງິນເກັບຄຳໄວ້ຊື້ຢູ່ຊື້ກິນ ອັນນີ້ກະມັນເຮັດບໍ່ໄດ້ພີ່ນ້ອງເອີຍ. ເປັນຫຍັງຈັ່ງວ່າເຮັດບໍ່ໄດ້ ມັນເປັນຮີດຄອງບ້ານເມືອງ ເຮົາລຶບບໍ່ໄດ້. ເປັນຫຍັງຈັ່ງວ່າລຶບບໍ່ໄດ້ ມັນຕ້ອງໄດ້ເຮັດ. ເຮົາພາເພິ່ນແບບວ່າເຖິງຂັ້ນເກືອບເສຍຊີວິດ ເວົ້າງ່າຍໆຊະເນາະ ເຮົາກໍຕ້ອງໄດ້ທຳຂວັນໃຫ້ເພິ່ນພີ່ນ້ອງເອີຍ. ໄປຊື້ຊີ້ນໝູ 50 ໂລໄປໃຫ້ເພິ່ນຜູກແຂນ ແລ້ວກະຜູກແຂນທ່ານໝໍ ໃຫ້ບ້ານເມືອງເພິ່ນຮັບຮູ້ວ່າເຮົາເຮັດສຸດແລ້ວຫັ້ນເດ້ພີ່ນ້ອງເນາະ. ຄັນເຮົາຊິບໍ່ເຮັດຊິອັນນັ້ນ ແບບມັນບໍ່ແມ່ນແນວຫັ້ນນະພີ່ນ້ອງ. ສິ່ງທີ່ເຮົາໄປດູແລທ່ານໝໍແຕ່ລະມື້ ທ່ຽວໄປທ່ຽວມາມັນກະ ຄືວ່າລະ ຮີດມັນບ້ານເມືອງເນາະ. ເຮັດແລ້ວແລ້ວກະຄືແບບນີ້ແລ້ວນີ້ເນາະ ແລ້ວແລ້ວກະຄືແບບວ່າ ເຮົາປົວດີປົວເຊົາແລ້ວຫັ້ນນະ ແບບວ່າ ກະຄືເຮົາມັດແຂນນີ້ກະຄື ແບບວ່າເຮົາເບິ່ງແຍງຈົນສຸດຫັ້ນນະພີ່ນ້ອງ ສຸດແລ້ວ ກະຄືຜູກແຂນມັດແຂນໃຫ້ປົວດີແລ້ວ ມັດແຂນໃຫ້ນີ້ກະຄືວ່າສຸດແລ້ວບາດນີ້ພີ່ນ້ອງເອີຍ. ແຕ່ວ່າ ຖ້າເກີດວ່າເຮົາຢາກໄປເບິ່ງກະໄດ້ບາດນີ້ ບໍ່ຢາກໄປກະໄດ້ ມັນແບບນີ້ນະພີ່ນ້ອງ ມັນສຸດແລ້ວເດ້ເນາະ. ແຕ່ວ່າເລື່ອງໄປນີ້ ຖ້າເກີດວ່າເນາະ ມີຜູ້ຫຼັກຜູ້ໃຫຍ່ເພິ່ນ ຫຼືວ່າຜູ້ໃຈບຸນຢາກໃຫ້ເງິນດູແລທ່ານໝໍ ໄປຊື້ນັ້ນຊື້ນີ້ໃຫ້ທ່ານໝໍ ເຮົາກະໄປບາດນີ້ພີ່ນ້ອງເນາະ. ຖ້າເກີດວ່າບໍ່ມີຜູ້ສະໜັບສະໜູນວ່າໃຫ້ໄປຊ່ວຍເພິ່ນຈັ່ງຊັ້ນຈັ່ງຊີ້ ເຮົາບໍ່ໄປກະໄດ້ພີ່ນ້ອງ ເຮົາຜູກແຂນໃຫ້ແລ້ວເດ້ ເຮົາວິດໂທດນະ ເວົ້າງ່າຍໆຊະ ເຮົາປົວດີແລ້ວເດ້ ແບບວ່າວິດເຄາະວິດເຂັນນະ ຜູກແຂນມັດຂໍ້ຕໍ່ແຂນລະຄືແບບວ່າແລ້ວຈົບກັນ ເວົ້າງ່າຍໆຊະ ເຮົາປົວໃຫ້ດີແລ້ວນະເນາະ ດີແລ້ວຈົນມັດແຂນ ພີ່ນ້ອງເອີຍ. ປະຫວັດກະເຂົ້າໃຈປະມານນີ້ລະ ຮີດຄອງບ້ານເມືອງເຮົານະເນາະ ຕາມທີ່ຜູ້ຫຼັກຜູ້ໃຫຍ່ເພິ່ນເວົ້າໃຫ້ຟັງ. ແລະ ມີອີກເລື່ອງໜຶ່ງພີ່ນ້ອງເອີຍ ທີ່ບ່າວບອດຢາກອອກມາຊີ້ແຈງ ແລະ ມາອະທິບາຍໃຫ້ FC ຟັງໃນຄລິບນີ້ລະພີ່ນ້ອງເອີຍ ກະຄືເລື່ອງເງິນຂອງຜູ້ໃຫຍ່ເພິ່ນ ທີ່ໃຫ້ບ່າວບອດຈັດການເນາະ ກະຄືເງິນທີ່ວ່າເອົາມາຜ່າຕັດທ່ານໝໍໃນມື້ນັ້ນພີ່ນ້ອງເອີຍ ເງິນທີ່ເອົາມາຜ່າຕັດ ຈຳນວນວ່າລາຄາຜ່າຕັດ 16 ລ້ານນະເນາະ ລະທາງບ່າວບອດໄດ້ຮັບເງິນຈຳນວນນັ້ນມາກະຕັ້ງແຕ່ເດືອນຫຼັງພີ່ນ້ອງເອີຍ. ເວົ້າງ່າຍໆ ແລ້ວຊິຂໍຊີ້ແຈງເງິນເລື່ອງນີ້ ເງິນຂໍ້ນີ້ເນາະ ຕັ້ງແຕ່ເອົາໄປໂຮງໝໍ FC ໜ້າຊິຈຳໄດ້ ຖ້າອັນຕິດຕາມຄລິບເນາະ ລະຄ່າໃຊ້ຈ່າຍທຸກຢ່າງກະໃນຫັ້ນພີ່ນ້ອງເອີຍ ໃຊ້ຈ່າຍໄປໂຮງໝໍແລ່ນແຕ່ລະມື້ນະ ແລະ ເງິນບາດນີ້ເນາະ ທ່ຽວໄປໃຫ້ຄ່າຢົງຄ່າຢາໃນບ້ານ ແມ້ແຕ່ຢາປາລາເມັດໜຶ່ງເຮົາກະໄດ້ອອກໃຫ້ເພິ່ນ ແມ້ແຕ່ຄ່າລົດເຮົາກະໄດ້ອອກໃຫ້ເພິ່ນພີ່ນ້ອງເອີຍ ແລ້ວກະເງິນສ່ວນນັ້ນ ເງິນຂອງຜູ້ໃຫຍ່ໃຈບຸນເພິ່ນລະພີ່ນ້ອງເນາະ. ແລ້ວກະມັນກະເຫຼືອບໍ່ຫຼາຍບາດນີ້ ຄ່າໃຊ້ຈ່າຍມາເປັນເດືອນເດ້ພີ່ນ້ອງ ເດືອນປາຍແຫຼະ ໃຊ້ຈ່າຍມາຄູ່ມື້ ເວລາເພິ່ນໃຊ້ໃຫ້ໄປຊື້ນັ້ນຊື້ນີ້ໃຫ້ທ່ານໝໍເນາະ ເຮົາກະໄປຫັ້ນນະ ແລ້ວເຮົາກະເອົາເງິນເພິ່ນຫັ້ນ ເພິ່ນໃຫ້ເອົາເງິນເພິ່ນນັ້ນໄປຊື້ໃຫ້ຫັ້ນນະ ບໍ່ແມ່ນໄດ໋ເພິ່ນນັ້ນໃຊ້ເຮົາຟຣີນະພີ່ນ້ອງ ເພິ່ນກະເອົາເງິນໃຫ້ເຮົາໄປຊື້ນະ. ແລ້ວກະອີກຢ່າງ ເງິນນະ ມັນກະບໍ່ຫຼວງບໍ່ຫຼາຍເນາະ ສ່ຳນັ້ນ ມັນໃຊ້ຈ່າຍມາເປັນເດືອນປາຍ ເກືອບ 2 ເດືອນພີ່ນ້ອງ ໃຊ້ຈ່າຍມາຕະຫຼອດນະ ເພິ່ນໃຫ້ໄປຊື້ນັ້ນຊື້ນີ້ໃຫ້ເນາະ ແລະ ມັນເບິດບາດນີ້ ຍັງເຫຼືອບໍ່ຫຼາຍ ເຮົາກະມາຈັດງານອັນຜູກແຂນນີ້ ຊື້ໝູກະເທົ່າໃດຮະ 50 ໂລນະ 3-4 ລ້ານລະພີ່ນ້ອງ ມັດແຂນອີກບາດນີ້ ໃຫ້ຄ່າຢົງຄ່າຢາທ່ານໝໍອີກ ຈັດງານນີ້ ກ້ຽງອຸ້ຍຊຸ້ຍພີ່ນ້ອງເອີຍ ແລ້ວກະເງິນຜູ້ໃຫຍ່ແດ່ບາດນີ້ ເງິນບ່າວບອດແດ່ໃດ໋ ບໍ່ແມ່ນໃດ໋ ເທົ່າໃດເງິນອັນນັ້ນນະ ເງິນ ສ່ວນເງິນຜູ້ໃຫຍ່ນະ ມັນອັນໃຊ້ຈ່າຍມານະ ມັນຢາກເບິດແຕ່ເຫິງແລ້ວພີ່ນ້ອງເອີຍ. ທາງຜູ້ໃຫຍ່ກັບບ່າວບອດນີ້ ເຮົາກະຄຸຍກັນຢູ່ພີ່ນ້ອງ ເຮົາກະເບິດເທົ່າໃດເທົ່າໃດ ເຮົາລະລາຍງານເພິ່ນຫັ້ນນະ ແມ່ນວ່າຊື້ໂຕນັ້ນໂຕນັ້ນ ເຮົາໄດ້ລາຍງານເພິ່ນໃດ໋ພີ່ນ້ອງເອີຍ. ລະເຫຼືອເງິນກະບໍ່ຫຼາຍ ເງິນຜູ້ໃຫຍ່ ລະເຮົາກະມາຊື້ໝູ ແລ້ວກະໃຊ້ຈ່າຍໃນງານ ຊື້ຜັກຊື້ໝີ່ຫັ້ນ ແລ້ວລະເງິນບ່າວບອດ ເງິນເມຍບ່າວບອດນີ້ຂາຍເສື້ອຜ້ານີ້ ຂາຍເຄື່ອງນີ້ ເຄື່ອງຂອງເພິ່ນແກ່ຂາຍນີ້ ນີ້ເສື້ອຊ້າງນີ້ພີ່ນ້ອງ ເມຍຂ້ານ້ອຍຂາຍ ອັນນີ້ ແລ້ວໄດ້ເງິນກໍມາມ້ວນຊື້ໝູຊື້ອັນນັ້ນນຳກັນຫັ້ນ. ພີ່ນ້ອງເອີຍ ບໍ່ແມ່ນວ່າເງິນຜູ້ໃຫຍ່ເພິ່ນຜູ້ດຽວໃດ໋ພີ່ນ້ອງເອີຍ ກະເງິນເມຍບ່າວບອນຫາແດ່ ແລ້ວກະເງິນຜູ້ໃຫຍ່ແດ່ມາບວກກັນ. ຖ້າເກີດວ່າບ່າວບອນຜູ້ດຽວນີ້ ບ່າວບອນຄືຊິບໍ່ມີເຮືອນນັ່ງຢູ່ນີ້ແລ້ວພີ່ນ້ອງ ຄືຊິໄດ້ຂາຍໄປແລ້ວ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຄ່າໃຊ້ຈ່າຍ ຄ່າຢາ ແລະ ຄ່າລົດຄ່າລາງ ຄ່າກິນຄ່າຢູ່ນະພີ່ນ້ອງເອີຍ. ທາງບ່າວບອນນີ້ກໍຕ້ອງ ທີ່ຂາດບໍ່ໄດ້ກໍຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆເດີ ທາງແມ່ທີ່ຢູ່ຕ່າງປະເທດພຸ້ນລະພີ່ນ້ອງເອີຍ ທີ່ເພິ່ນສະໜັບສະໜູນ ແລະກໍໜູນຫຼັງທາງບ່າວບອນຕະຫຼອດມາພີ່ນ້ອງເນາະ. ພໍໄດ້ບ່າວບອນນີ້ມີຊີວິດຢູ່ ມີທຶນມີຮອນ ພໍໄດ້ຢູ່ກັບຄອບກັບຄົວ ເວົ້າງ່າຍໆຊະເນາະ. ຈັ່ງຊັ້ນລະ ໂອ້ຍ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ຄ່າໃຊ້ຈ່າຍນີ້ເບິດຫຼາຍເດ້ພີ່ນ້ອງເອີຍ ດູແລທ່ານໝໍນີ້ ຕັ້ງແຕ່ລົດລົ້ມມານີ້ເປັນເດືອນ ເກືອບ 2 ເດືອນນີ້ພີ່ນ້ອງ ເດືອນປາຍ ເດືອນ 10 ກວ່າມື້ແລ້ວນະມາ. ພໍໄດ້ຜູ້ຫຼັກຜູ້ໃຫຍ່ເພິ່ນອອກຄ່າໃຊ້ຈ່າຍຊ່ອຍຄ່າໂຮງໝານໂຮງໝໍເນາະ. ບອດກໍກາບເພິ່ນແບບງາມໆເດີ ເພິ່ນກໍບໍ່ໄດ້ອອກຊື່ສຽງພີ່ນ້ອງເອີຍ ເພິ່ນກໍເຮັດດ້ວຍໃຈ. ບ່າວບອດກໍດີໃຈທີ່ແລ້ວໄປ ເສັດສັບພາລະກິດນີ້ພີ່ນ້ອງເອີຍ ກະທ່ານໝໍເພິ່ນກະຫັນແລ້ວ ຢູ່ດີມີແຮງແລ້ວພີ່ນ້ອງເອີຍ. ກະຄືເວົ້າເລື່ອງຍາດຕິພີ່ນ້ອງເນາະ FC ເພິ່ນກະຄອມເມັນມາຫຼາຍພີ່ນ້ອງເອີຍ ບ່າວບອດກະໄດ້ອ່ານຢູ່ ບ່າວບອດກະບໍ່ໜ້າເຊື່ອຄືກັນພີ່ນ້ອງເອີຍ. ເຫັນຍາດເພິ່ນກະຫຼາຍຄົນອີ່ຫຼີພີ່ນ້ອງເນາະ. ພໍເກີດເລື່ອງແບບນີ້ແລ້ວ ເພິ່ນກໍບໍ່ໄດ້ຖິ້ມກັນ. ຕອນແລກໆນະ ບໍ່ແມ່ນວ່າອັນນັ້ນດອກ ເຫັນທ່ານໝໍນະ ຈ່ອຍ ຕອນແລກກໍໄດ້ຫາຂໍກິນເຂົ້າວັດຊື່ໆເນາະ ນອນກໍໄປນອນໃນຕູ້ ບໍ່ໄດ້ມີໃຜໃຫ້ຢູ່ນຳເດ້ເນາະ. ບ່າວບອດກໍອີ່ຕົນສົງສານ ເຂົ້າໄປຊ່ອຍຈົນໄດ້ທີ່ດິນທີ່ດອນ ຕອນຫຍ້າມາ ຈົນພາເພິ່ນລົດລົ້ມວ່າຊັ້ນໄປ ແລ້ວເຮົາກໍໄດ້ດູແລຊີວິດເພິ່ນເທົ່າຄູ່ມື້ນີ້ ແລ້ວກະຍາດຕິພີ່ນ້ອງເພິ່ນກະເຫັນເທົ່າຄູ່ມື້ນີ້ແຫຼະພີ່ນ້ອງເອີຍ. ຈາກນີ້ໄປສົມມຸດວ່າເນາະ ບໍ່ມີ ສົມມຸດຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນຊ່ອຍທ່ານໝໍນີ້ເນາະ ເພິ່ນປະ ເພິ່ນຢ່າຊ່ອຍທ່ານໝໍ ສົມມຸດເດີເນາະ ສົມມຸດບໍ່ມີຜູ້ຊ່ອຍໜູນຫຼັງທ່ານໝໍໃຫ້ໄປຢູ່ຜູ້ດຽວໄດ້ ສົມມຸດວ່າໃຫ້ບ່າວບອດໄປຊ່ອຍເນາະ ເຮົາກະໄປຊ່ອຍບໍ່ໄດ້ເດ້ພີ່ນ້ອງເອີຍ ຖ້າຜູ້ໃຫຍ່ເພິ່ນຢ່າແລ້ວນະເນາະ ເຮົາກະຊິປ່ອຍໄປຕາມເວນຕາມກຳ. ເຊື່ອບໍ່ວ່າທ່ານໝໍນີ້ ຖ້າບໍ່ມີເຮົາເຂົ້າໄປດູແລນີ້ ຖ້າເບິ່ງເດີເພິ່ນຊິຢູ່ຈັ່ງໃດພີ່ນ້ອງເອີຍເນາະ ເພາະວ່າເຮົາກັບເພິ່ນນີ້ມັນວິດກັນລະໄດ໋ບາດນີ້ພີ່ນ້ອງ ເຮົາມັດແຂນໃຫ້ລະ ຖ້າມີຜູ້ໃຫຍ່ໃຫ້ໄປ ເຮົາຈັ່ງໄປບາດນີ້ເນາະ ຄັນຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ເພິ່ນວ່າ ພໍເດີ ຢ່າຊ່ອຍແລ້ວ ເຮົາກະຊິບໍ່ໄດ້ໄປບາດນະ ທ່ານໝໍກະຈັກຊິຢູ່ຈັ່ງໃດແລ້ວບາດນີ້ພີ່ນ້ອງເອີຍ ແລ້ວແຕ່ເພິ່ນ ເຮົາຈະວ່າລໍຕິດຕາມເບິ່ງນຳກັນ ອາການເປັນຈັ່ງໃດເລື່ອງລາວເນາະ ຍາດຕິພີ່ນ້ອງເພິ່ນກະຫຼາຍພໍສົມຄວນຢູ່ໃດ໋ພີ່ນ້ອງເອີຍ. ລູກຫຼານເພິ່ນກໍເອົາໃຈໃສ່ຢູ່ ມາເຮັດມັດຂໍ້ຕໍ່ແຂນໃຫ້ ບ່າວບອດກໍໄປນັ່ງມັດນຳມື້ວານນີ້ພີ່ນ້ອງເອີຍ. ປາດໂທ້ ບາງທ່ານເພິ່ນວ່າໃຫ້ຈັດເລີຍ ຈັດງານໃຫຍ່ໆເລີຍ ຈ້າງລຳວົງມາເລີຍກໍມີບາງທ່ານພີ່ນ້ອງເອີຍ. ມັນບໍ່ແມ່ນເງິນໂຕເອງ ເພິ່ນວ່າໄດ້ລາຍໄດ້ທັງໝໍ ແລ້ວກໍບັກບອດ ເພິ່ນວ່າ ເວົ້າຂໍອະນຸຍາດນຳເນາະ ຕາມທີ່ FC ເພິ່ນເວົ້າເມັ້ນມາວ່າ ໂອ້ຍ ຊ່າງຄິດ ແນວນັ້ນເນາະ ພີ່ນ້ອງເອີຍ ມັນບໍ່ແມ່ນແນວນັ້ນ ພີ່ນ້ອງເອີຍ. ເງິນກໍມັນເປັນເງິນແມ່ນຢູ່ ເງິນຂອງຜູ້ໃຫຍ່ເພິ່ນແດ່ ຂອງບ່າວບອດແດ່ ມັນກໍບໍ່ແມ່ນເງິນເພິ່ນຜູ້ດຽວເນາະ ເງິນເພິ່ນຜູ້ດຽວ ຕັ້ງແຕ່ເອົາໄປແລ່ນໂຮງໝໍນະ ແມ່ນຢູ່ ເປັນເງິນເພິ່ນນະ ພີ່ນ້ອງເອີຍ ແຕ່ວ່າເຮົາກໍບໍ່ໄດ້ປະໝາດຍາດຄຸນເພິ່ນເລື່ອງນີ້ກໍໄດ້ ແຕ່ວ່າມັນກໍຢາກເບິດນຳ ແລ້ວເຮົາກໍເອົາເງິນເມຍເຮົານຳ ທີ່ຂາຍເຄື່ອງໄປຈັດການໃນງານນີ້ໃຫ້ມັນແລ້ວມັນທົ່ວນີ້ ພີ່ນ້ອງ. ບາງທ່ານວ່າສ້າງຄອນເທັນອອກມາຫຼອກ FC ແນວນີ້ກໍມີເນາະ ພີ່ນ້ອງ. ຄອນເທັນແບບໃດ? ຄອນເທັນຈົນຊິຕາຍນີ້ ລົດກໍຍັງບໍ່ໄດ້ໄປເອົາຊ້ຳດຽວນີ້ ພີ່ນ້ອງ. ຊ່າງກໍຈັກເຮັດແບບໃດ ບໍ່ເຂົ້າໃຈຊ່າງຢູ່ດຽວນີ້. ນັດມື້ນັ້ນມື້ນີ້ຢູ່ຈົນບ່າວບອດເອົາເລີຍ ຈົນບ່າວບອດບໍ່ມີເງິນໄປເອົາບາດນີ້ ພີ່ນ້ອງເອີຍ. ລົດບໍ່ແລ້ວບໍ່ທົ່ວຈັກເທື່ອ ນັດມື້ນັ້ນລະມື້ນີ້ ຄັນຫຼັງ ພີ່ນ້ອງເອີຍ. ບ່າວບອດກໍຢາກອອກມາອະທິບາຍແບບນີ້ແຫຼະ ພີ່ນ້ອງເອີຍນະ. ບ່າວບອດຊິອະທິບາຍແຈ້ງໆອີກທີໜຶ່ງກ່ອນ ພີ່ນ້ອງເອີຍ ເພື່ອໃຫ້ FC ເຂົ້າໃຈ ຜູ້ທີ່ບໍ່ທັນເຂົ້າໃຈເນາະ ກໍຄືເລື່ອງເງິນ ອະທິບາຍເລື່ອງເງິນເນາະ ຄ່າໃຊ້ຈ່າຍໄປໂຮງໝໍ ຢູ່ອັນໂຮງໝໍນີ້ ບ່າວບອດນີ້ຂໍບອກ FC ເລີຍວ່າ ເປັນເງິນຂອງຜູ້ໃຫຍ່ເພິ່ນທີ່ໄປດູແລທ່ານໝໍ ໄປໂຮງໝໍນີ້ເນາະ ເປັນເງິນຂອງແມ່ທີ່ຢູ່ຕ່າງປະເທດ ເພິ່ນບໍ່ໄດ້ອອກຊື່ດອກເນາະ. ແລ້ວກະເຫຼືອນັ້ນເຮົາກໍມາຈັດງານໃຫ້ເພິ່ນນີ້ ເຮັດງານຜູກແຂນນີ້ ແລ້ວກະເຮົາກໍເອົາເງິນເຮົາໂຮມໃສ່ນຳ ເພາະວ່າຄ່າໃຊ້ຈ່າຍມັນກະເປັນເດືອນແລ້ວ ມັນເລີຍເບິດນະພີ່ນ້ອງ. ຜູ້ໃຫຍ່ເພິ່ນກະໜ້າຊິເຂົ້າໃຈດອກ ເພິ່ນກະເບິ່ງຄລິບຢູ່ເນາະ ເພິ່ນໃຫ້ໃຊ້ໄປຈ່າຍນັ້ນຈ່າຍນີ້ ເຮົາກະທຳຕາມຄຳສັ່ງເພິ່ນ ຖ້າເພິ່ນບໍ່ສັ່ງເຮົາກະບໍ່ກ້າໄດ໋ພີ່ນ້ອງເອີຍ. ແມ່ນວ່າໄປຊື້ຫັ້ນຊື້ນີ້ ຄ່າຮີບຄ່າຢາກໍໄດ້ ກໍຄືເພິ່ນໃຫ້ຊື້ໄມ້ກັນເທົ້າໃຫ້ທ່ານໝໍ ກໍຄືບໍ່ມີ ຫາບໍ່ມີພີ່ນ້ອງເອີຍ ກໍບໍ່ໄດ້ ແລ້ວກໍບໍ່ໄດ້ຊື້ເລີຍ. ເພິ່ນກໍວ່າ ຖາມທ່ານໝໍກໍວ່າບໍ່ເອົາກໍໄດ້ ເພິ່ນວ່າມັນກໍ ເພິ່ນກໍເລີ່ມຫັນແລ້ວຫັ້ນນະ ເພິ່ນຈັບສາວຍ່າງແຖວນັ້ນກໍເລີ່ມໄຄ. ບ່າວບອດນີ້ຮູ້ສຶກດີໃຈພີ່ນ້ອງເອີຍ ກັບອັນເລື່ອງທີ່ແລ້ວ ມັນແລ້ວໄປນີ້ນະພີ່ນ້ອງ ມັດຂໍ້ຕໍ່ແຂນແລ້ວນີ້ແບບໂລ່ງ ກໍຄືປົດຫາບນີ້ພີ່ນ້ອງເອີຍ. ຈາກນີ້ໄປເວົ້າແຈ້ງໆຊະ ປ່ອຍໃຫ້ເປັນໜ້າທີ່ຂອງຍາດຕິພີ່ນ້ອງເພິ່ນໃນບາດນີ້ພີ່ນ້ອງເອີຍ. ເລື່ອງເງິນຜ່າຕັດ ຄ່າກິນຢາ ຄ່າເຂົ້າສະໂລມ ໄຂ້ໜາວບາດນີ້ພີ່ນ້ອງເອີຍ ປ່ອຍໃຫ້ເປັນໜ້າທີ່ຂອງຍາດຕິພີ່ນ້ອງເພິ່ນ. ເພາະວ່າເຮົາກັບເພິ່ນນະ ມັນໄດ້ຜູກແຂນໃຫ້ແລ້ວ ມັນແລ້ວກັນແລ້ວຫັ້ນນະເນາະ. ຖ້າເກີດວ່າມີຜູ້ຫຼັກຜູ້ໃຫຍ່ເພິ່ນ ຫຼືວ່າຜູ້ທີ່ໃຈບຸນພີ່ນ້ອງເນາະ ເພິ່ນຢາກອັນດູແລທ່ານໝໍຕໍ່ໄປ ເຮົາກໍຍິນດີເປັນສະພານບຸນໃຫ້ເພິ່ນຄືເກົ່າພີ່ນ້ອງເອີຍເນາະ. ເປັນສະພານບຸນ ແລະ ດູແລກັນໄປ. ສົມມຸດວ່າເພິ່ນຢາກປຸກກະຕ໊ອບປຸກເຮືອນໃຫ້ທ່ານໝໍຢູ່ ເລັກໆນ້ອຍໆ ຕາມທີ່ຈຸດປະສົງຂອງເພິ່ນເຄີຍຕັ້ງໃຈໄວ້ ກະເຮົາຍິນດີເປັນສະພານບຸນໃຫ້ ເຮົາບໍ່ຂັດຂ້ອງພີ່ນ້ອງເອີຍເນາະ. ເຮົາກະໃນໃຈແລ້ວ ເຮົາກະຢາກຊ່ອຍໃຫ້ເພິ່ນໄດ້ມີຊີວິດທີ່ດີຫັ້ນລະພີ່ນ້ອງເອີຍເນາະ. ໄດ້ດິນໃຫ້ເພິ່ນແລ້ວກະ ຖ້າເກີດວ່າມື້ໃດມື້ໜຶ່ງເພິ່ນມີບ່ອນຢູ່ ເພິ່ນດີເພິ່ນເຊົາເນາະ ເວົ້າພື້ນຮ້າຍມາ ຍາດຕິພີ່ນ້ອງເພິ່ນກະບໍ່ຢາກລ້ຽງ ບໍ່ຢາກໃຫ້ຢູ່ເຮືອນນຳ ກະ ຢູ່ກະຕອບອີກກະມີໄດ໋ ອັນນັ້ນກະໄດ້ ພີ່ນ້ອງເອີຍ. ເພາະວ່າເພິ່ນກະເປັນຄອບໃຜຄົວມັນ ລູກຫຼານກະໄດ້ ພີ່ນ້ອງເອີຍ. ໄປອາໄສກິນນຳກັນນີ້ມັນກະບໍ່ໄດ້ແລ້ວເນາະ ຄົນຕົວຜູ້ດຽວ ເວົ້າງ່າຍໆຊະເນາະ ຕົວຜູ້ດຽວ ລູກເມຍບໍ່ມີ ມາອາໄສຢູ່ນຳໝູ່ແບບນີ້ນະ ໝູ່ຜູ້ອື່ນ ຍາດຕິພີ່ນ້ອງເຄີຍໄລ່ໜີຈາກເຮືອນແລ້ວ ບໍ່ໃຫ້ຢູ່ນຳແລ້ວຫັ້ນນະ. ແຕ່ພໍເຮົາເຮັດລົດລົ້ມແບບນີ້ ເຮົາຊິຂໍເວົ້າແຈ້ງໆແທ້ເນາະ ເວົ້າແບບບໍ່ຢ້ານຍາດເພິ່ນຮ້າຍ ແບບບໍ່ຢ້ານຍາດເພິ່ນເສຍໃຈ. ຕາມທີ່ຮູ້ນີ້ ເພິ່ນກໍເບິ່ງຕາມໜ້າທີ່ ພີ່ນ້ອງ ເບິ່ງທ່ານໝໍນີ້ ໃຫ້ມີຜູ້ແພງທ່ານໝໍນີ້ ບໍ່ມີຜູ້ແພງດອກ ພີ່ນ້ອງເອີຍ. ນ້ອງທ່ານໝໍນະກໍມີ ແຕ່ບໍ່ເຫັນຈັກເທື່ອໃດ ພີ່ນ້ອງເອີຍ ບໍ່ເຫັນມາຢ້ຽມ ບໍ່ມາຜູກແຂນອີກ ຈັກໄປທາງໃດ ບໍ່ເຂົ້າໃຈຄືກັນ ບໍ່ເຄີຍເຫັນຈັກເທື່ອ ລົດລົງ. ເອື້ອຍທ່ານໝໍກໍບໍ່ເຫັນ ຜູ້ທີ່ອັນໃຫ້ຢູ່ໃນຕູບທີ່ເຮືອນສາວອູແຕ່ເກົ່ານັ້ນ ເອື້ອຍຜູ້ນັ້ນກໍບໍ່ເຫັນຈັກເທື່ອ ລົດລົງກໍໄດ້ ເຮົາກໍງົງຢູ່. ຈັ່ງໃດກໍແລ້ວແຕ່ພີ່ນ້ອງເອີຍ ຄລິບນີ້ກໍໄດ້ ບ່າວບອດຊິຂໍສະຫຼຸບຄລິບເລີຍແລ້ວກັນ ກໍຄືເລື່ອງລາວຂອງທ່ານໝໍນີ້ມັນຈົບໄປແລ້ວພີ່ນ້ອງເອີຍ ບາດນີ້ເນາະ ເຮົາມັດຂໍ້ຕໍ່ແຂນໃຫ້ຢ່າງເປັນທາງການແລ້ວ ຄືໜ້າທີ່ພາລະກິດທີ່ເຮົາຕ້ອງດູແລນີ້ກໍຄືຈົບກັນພີ່ນ້ອງເນາະ ແລະ ຈາກນີ້ຕໍ່ໄປກໍປ່ອຍໃຫ້ເປັນໜ້າທີ່ເອື້ອຍນ້ອງເພິ່ນກໍແລ້ວກັນເດີພີ່ນ້ອງ ບາດນີ້ ແລະ ຖ້າເກີດວ່າມີຜູ້ໃຫຍ່ຢາກໃຫ້ບ່າວບອດດູແລຕໍ່ໄປເປັນສະພານບຸນໃຫ້ເພິ່ນ ກະທາງເຮົາກໍຍິນດີຄືເກົ່າ ບໍ່ຂັດຂ້ອງເນາະພີ່ນ້ອງ. ຜູກແຂນໄວ້ແລ້ວມັນທົ່ວພີ່ນ້ອງເອີຍ ບໍ່ແມ່ນວ່າເຮົາຢາກເຮັດໄດ້ ຄຳບໍ່ເຮັດນະ ເຮົາຊິໄດ້ດູແລຄ່າຮີບຄ່າຢາເພິ່ນຕະຫຼອດໄປ ແລ້ວກະທຸກເຮົານະ ຊິເອົາເງິນມາແຕ່ໃສ ເງິນຄຳ ເມຍຂາຍເສື້ອຜ້າໄດ້ ແລ້ວຊິເອົາໄປຈ່າຍຄ່າສະໂລມບໍ ຈ່າຍຄ່ານ້ຳເກືອບໍ ແບບນີ້ນະ ມັນກະບໍ່ມີຮອດນົມຊິຊື້ໃຫ້ລູກກິນພຸ້ນແຫຼະ ລູກກໍຍັງກິນນົມຊຸມື້ນີ້ພີ່ນ້ອງເອີຍ. ກໍດີໃຈ ຜູກແຂນແລ້ວກໍຂໍໃຫ້ວິດເຄາະວິດເຂັນເນາະ. ຈັ່ງໃດກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ທາງ FC ທຸກທ່ານທີ່ເຂົ້າມາເບິ່ງມາຮັບຊົມ ທີ່ຄອຍຕິດຕາມ ກົດໄລກົດແຊ ເບິ່ງຄລິບ ເບິ່ງອັນໂຄສະນາໃຫ້ພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງ FC ເບິດສຸຄົນຫັ້ນລະເນາະ. ຜິດພາດປະການໃດ ທາງບ່າວບອດກະກາບຂໍໂທດຂໍອະໄພນຳ ບໍ່ມ່ວນນົນຫູ ກະຄອມເມັນຕິຊົມໄດ້ພີ່ນ້ອງເອີຍ. ສຳລັບຄລິບນີ້ທາງບ່າວບອດເອງກະຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເນາະ. ຢູ່ດີມີແຮງເບິດສຸຄົນ ຄລິບໜ້າຈັ່ງພົບພໍ້ກັນໃໝ່ເນາະ. ບາຍບາຍ.